ສະບາຍດີທຸກໆທ່ານ, ມື້ນີ້ສຽງຊວນຊິມຈະພາມາຊິມຢູ່ທີ່ຮ້ານມາເດີເຝີເຮືອ. ໄປຊິມກັນເລີຍ. ເນ່ຍ ມາເດີເຝີເຮືອບູຮານ. ສຳລັບຮ້ານເພິ່ນກະນອກຈາກເມນູເຝີແລ້ວກະຍັງມີເມນູອາຫານອື່ນໆນຳເນາະ ແບບເປັນເຊັດກະມີ ນ້ຳຂຸ້ນລົດເດັດ ເປັນແພັກພ້ອມກັບນ້ຳຂຽບໝູ. ເພີ່ມທັອບປິງກໍໄດ້ ເພີ່ມຊີ້ນ ແອັບເປີໄທເຊີ ຂອງກິນຫຼິ້ນ. ນ້ຳ ເຄື່ອງດື່ມ. ອັນນີ້ໃຫຍ່ນະ ກາງ. ໂອ້ ເບິດຢູ່ ໃຫຍ່ ໃຫຍ່ ໃຫຍ່ອີ່ຫຼີເດ້ຢູ່ນີ້ນະ. ຈະໄປເຜື່ອໄດ້ກໍໄດ້. ກິນຜັກເດ້. ເອົາໜ້ອຍໜຶ່ງ. ໂອເຄເນາະ ທີ່ເຮົາສັ່ງນີ້ແມ່ນເຝີເຮືອແບບປົກກະຕິເນາະ ບໍ່ແມ່ນນ້ຳຂຸ້ນ ຖ້ວຍກາງ. ອັນນີ້ຖ້ວຍກາງເດ້ນີ້ ຖືກໄໝ? ອໍ ເປັນຕາແຊບ ເປັນຕາແຊບ. ອັນນີ້ແມ່ນຖ້ວຍກາງເນາະ ອັນນີ້ຂອງຕາກ້ອງ. ອັນນີ້ແມ່ນຖ້ວຍໃຫຍ່ ໃຫຍ່ອີ່ຫຼີ. ນີ້ ສຳລັບຜູ້ທີ່ຈະມາສັ່ງ ຕ້ອງເບິ່ງໄວ້ນະ ອັນນີ້ ອັນນີ້ໃຫຍ່ແທ້ໆ. ໃນຖ້ວຍເນາະ ກໍຈະມີຕາມຕຳລັບຂອງເຝີເຮືອເນາະ ຕັບ ຊີ້ນໝູ ແລ້ວມັນມີງົວນຳເດີ ຄັນຜູ້ໃດຢາກສັ່ງງົວກໍມີ ລູກຊີ້ນ ຂຽບໝູ ສ່ວນຜັກບໍລິການຕົວເອງ ຜັກ ຜັກນາວ ຜັກເຜັດ ບໍລິການຕົວເອງ. ເອົາ ສົ່ງຄືນ. ມາ ປຸງຕາມອັດທະຍາໄສບາດນີ້. ດຽວຊິມກ່ອນ ລືມ. ລົດຊາດກາງໆ ຄືຊິແມ່ນເຮັດມາເພື່ອປຸງແດ່ແຫຼະເນາະ. ຜູ້ໃດມັກແບບໃດກໍຕາມສະບາຍເລີຍ. ຕ້ອງມີຕອນນຳ. ແຊບ ຊີ້ນບໍ່ຍາວ. ດຽວເຮົາມາລອງຊິມລູກຊີ້ນນີ້. ລູກຊີ້ນໝູ ລົດຊາດທົ່ວໆໄປ ບໍ່ມີຫຍັງພິເສດ. ດຍລວມແລ້ວນ້ຳ ຖ້າຫາກຜູ້ບໍ່ມັກລົດຊາດແບບກາງໆ ກໍຕ້ອງໄດ້ປຸງຕື່ມສົມຄວນຢູ່ເນາະ ແຕ່ກໍບໍ່ເຖິງຂັ້ນຈາງເນາະ ລົດຊາດເຂົາເຮັດມາເພື່ອປຸງຢູ່ແລ້ວ. ກິນຈັ່ງໃດໃຫ້ເປັນຕາແຊບ? ກິນແບບສຽງຊວນຊິມ. ຕັບ ຕັບ ເຫຼືອມມາບ ມາບ ປຶບ ແຊບບໍ່ແຊບບໍ່ຮູ້ ແຕ່ວ່າຂ້ອຍກິນຈົນກ້ຽງ. ລົດຊາດຖືວ່າດີ ດີ ລົດຊາດແຊບ ແລະ ເສັ້ນນຸ້ມ ຊີ້ນນຸ້ມ ລູກຊີ້ນທຳມະດາ. ໂດຍລວມ ສຳລັບຮ້ານເນາະ ຄັນຜູ້ໃດທີ່ສົນໃຈທີ່ຈະມາກິນເນາະ ຊື່ຮ້ານເຝີ ມາເດີເຝີເຮືອບູຮານ ຢູ່ບ່ອນຄ້ອຍນ້ຳປະປາ ອ່າງນ້ຳໂພນທັນນະ ແລະ ລົງຄ້ອຍມາຈະຢູ່ເບື້ອງຂວາມື ຢູ່ຊ້າຍສວຍກັບ Once Upon a Time Cafe ເນາະ. ສັງເກດງ່າຍໆດອກ ເປັນເຮືອນລາວ ກໍ່ລຸ່ມໄມ້ເທິງ ແລະ ຮ້ານຈະຢູ່ຂວາມື. ເຂົ້າມາລອງຊິມເບິ່ງ ລາຄາບໍ່ແພງ ມີຫຼາກຫຼາຍລາຄາ ແລະ ຫຼາຍເມນູຢູ່ ແຕ່ລົດເດັດຕ້ອງແມ່ນເຝີເຮືອ. ສຳລັບມື້ນີ້ເນາະ ສຽງຊວນຊິມມັນເບິດພຽງເທົ່ານີ້. ຖ້າພົບກັນໃໝ່ EP ຕໍ່ໄປ. ບາຍບາຍ.